ການຮ່ວມມືດ້ານພະລັງງານໄຟຟ້າລາວ-ຈີນ ປີ 2025 ໄດ້ຜົນດີເປັນທີ່ພໍໃຈ. ອີງຕາມຂໍ້ມູນທີ່ລາຍງານຜ່ານກອງປະຊຸມເຜີຍແຜ່ຜົນສຳເລັດຂອງການຮ່ວມມືດ້ານພະລັງງານລາວ-ຈີນ ປະຈຳປີ 2025 ໄດ້ຈັດຂຶ້ນໃນກາງເດືອນທັນວາ 2025 ທີ່ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ ໄຟຟ້າສ່ອງສະຫວ່າງແມ່ນ້ຳຂອງ, ແມ່ນ້ຳລ້ານຊ້າງ, ນະຄອນຫຼວງວຽງຈັນໄດ້ຮັບຄວາມມີຊີວິດຊີວາໃໝ່, ໂດຍມີທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ຜູ້ແທນຈາກສະຖານທູດຈີນປະຈຳລາວ ແລະ ຜູ້ຕາງໜ້າຈາກວິສາຫະກິດທີ່ກ່ຽວຂ້ອງ ແລະ ບໍລິສັດໄຟຟ້າສອງຝ່າຍ ລາວ-ຈີນ ເຂົ້າຮ່ວມ. ໃນກອງປະຊຸມໄດ້ຍົກໃຫ້ເຫັນຜົນສຳເລັດທີ່ສຳຄັນຂອງການຮ່ວມມືຄື ການຍົກລະດັບຄວາມໝັ້ນຄົງດ້ານການສະໜອງໄຟຟ້າສຳລັບທາງລົດໄຟຈີນ-ລາວ ໂດຍສຸມໃສ່ສີ່ໜ້າວຽກຫຼັກ ຄື ເສີມສ້າງພື້ນຖານຂອງຕາຂ່າຍໄຟຟ້າ, ປັບປຸງຄຸນນະພາບການດຳເນີນງານ ແລະ ການບຳລຸງຮັກສາ, ແກ້ໄຂຄວາມສ່ຽງດ້ານຄວາມປອດໄພ ແລະ ເສີມສ້າງແນວທາງດ້ານວິຊາການ. ໃນປີ 2025 ທຸກຝ່າຍໄດ້ຮ່ວມມືກັນເພື່ອເອົາຊະນະຄວາມຫຍຸ້ງຍາກ ແລະ ໄດ້ສົ່ງຜົນຮ່ວມມືທີ່ເກີນຄວາມຄາດຫວັງ. ທ່ານ ເຫຼັກໄຫຼ ສີວິໄລ ກ່າວວ່າ ການຂົນສົ່ງ ແລະ ພະລັງງານໄຟຟ້າ ຄືກັບສອງປີກຂອງການພັດທະນາປະເທດຊາດ. ການສະໜອງພະລັງງານໄຟຟ້າທີ່ໝັ້ນຄົງ ແລະ ໜ້າເຊື່ອຖື ແມ່ນໝາກຫົວໃຈຂອງທາງລົດໄຟລາວ-ຈີນ. ການຍົກລະດັບຄວາມສາມາດໃນການສະໜອງພະລັງງານ ເປັນແບບຢ່າງຂອງການຮ່ວມມືສາກົນໂດຍຂ້າມຂະແໜງການ. ປະເທດລາວຈະສົ່ງເສີມການເຊື່ອມໂຍງຢ່າງເລິກເຊິ່ງໃນການວາງແຜນເຄືອຂ່າຍການຂົນສົ່ງ ແລະ ການວາງແຜນຕາຂ່າຍໄຟຟ້າຫຼັກແຫຼ່ງ, ເສີມສ້າງເປັນເສັ້ນເລືອດແດງພະລັງງານທີ່ແທ້ຈິງ ທີ່ສົ່ງເສີມການພັດທະນາເສດຖະກິດຂອງລາວ ແລະ ເປັນປະໂຫຍດຕໍ່ປະຊາຊົນທັງສອງປະເທດ. ທ່ານ ເຮີ ສ່ຽວຕົງ ປະທານບໍລິສັດຕາຂ່າຍໄຟຟ້າຢຸນນານ ໄດ້ກ່າວວ່າ ນັບຕັ້ງແຕ່ສຳນັກງານສະໜອງໄຟຟ້າຄຸນໝິງ ແລະ ສຳນັກງານສະໜອງໄຟຟ້າສິບສອງພັນນາ ໄດ້ຮ່ວມມືກັບສຳນັກງານສະໜອງໄຟຟ້າວຽງຈັນ ແລະ ສຳນັກງານສະໜອງໄຟຟ້າຫຼວງພະບາງ ໃນເດືອນເມສາປີຜ່ານມາ, ການຮ່ວມມືລະຫວ່າງຈີນ ແລະ ລາວ ໄດ້ມີປະສິດທິພາບຢ່າງໜ້າປະທັບໃຈ, ໄດ້ຮ່ວມກັນພັດທະນາແຜນການຕາຂ່າຍໄຟຟ້າວຽງຈັນ ແລະ ສ້າງເຂດສາທິດທາງດ້ານຄວາມໜ້າເຊື່ອຖືສາມແຫ່ງ, ຊ່ວຍຫຼຸດຜ່ອນອັດຕາການເກີດຄວາມຜິດພາດຂອງເຄືອຂ່າຍຈຳໜ່າຍໄຟຟ້າວຽງຈັນລົງ 14%, ສຳເລັດຄຳແນະນຳດ້ານວິຊາການຂ້າມຊາຍແດນຄັ້ງທຳອິດໃນກອງປະຊຸມສຸດຍອດອາຊຽນ. ທ່ານ ຈ້າງປິນ ຮອງອຳນວຍການພະແນກສາຍສົ່ງ ແລະ ຈຳໜ່າຍໄຟຟ້າ ບໍລິສັດຕາຂ່າຍໄຟຟ້າພາກໃຕ້ ໄດ້ກ່າວວ່າ ການດຳເນີນງານທີ່ໝັ້ນຄົງຂອງ EDL-T, ການຍົກລະດັບຄວາມສາມາດໃນການຮັບປະກັນການສະໜອງພະລັງງານໄຟຟ້າໃຫ້ແກ່ທາງລົດໄຟຈີນ-ລາວ ແລະ ການເພີ່ມປະສິດທິພາບຢ່າງຕໍ່ເນື່ອງຂອງຕາຂ່າຍໄຟຟ້ານະຄອນຫຼວງວຽງຈັນ ລ້ວນແລ້ວແຕ່ເປັນຜົນໄດ້ຮັບທີ່ຮູບປະທຳ, ແມ່ນການລວມຕົວຂອງການຮ່ວມມືຢ່າງຈິງໃຈ ແລະ ການເຮັດວຽກແທ້ຈິງລະຫວ່າງລາວ ແລະ ຈີນ ແລະ ເປັນຫຼັກຖານທີ່ຊັດເຈນຕໍ່ມິດຕະພາບ ແລະ ຄວາມໄວ້ວາງໃຈເຊິ່ງກັນແລະກັນ ລະຫວ່າງປະຊາຊົນສອງຊາດ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.